ສະບາຍດີທຸກຄົນ, ມື້ນີ້ພວກເຮົາຈະພາທຸກຄົນໄປເລາະທ່ຽວປ່າຕາມທຳມະຊາດຂອງບ້ານເຮົາ ແລະ ຕອນນີ້ພວກເຮົາກຳລັງອອກຈາກບ້ານ ແລະ ແລ້ວກໍມາຮອດສາຍນ້ຳພາຍ ເຊິ່ງພວກເຮົາຈະໄດ້ຂີ່ລົດຂ້າມສາຍນ້ຳແຫ່ງນີ້. ເສັ້ນທາງຂອງເຮົາກໍຈະປະມານນີ້ ຂຶ້ນພູລົງຄອຍ ແລະ ຕອນນີ້ກໍມາຮອດແລ້ວ ແລະ ນ້ຳທີ່ພວກເຮົາຈະຫາປາມື້ນີ້ມີຊື່ວ່ານ້ຳຊົງ ເຊິ່ງເປັນນ້ຳທີ່ເຢັນໆ ອຸດົມສົມບູນໄປດ້ວຍປູປາ ພືດຜັກຫຼາຍໆຢ່າງ. ພວກເຮົາໃຊ້ເວລາພຽງແຕ່ 30 ນາທີໃນການຫາປາ ເພາະນ້ຳແຫ່ງນີ້ມີປາຫຼາຍໆອີ່ຫຼີ. ພວກເຮົາຈະຫາກິນພໍປະມານຕອນສວຍ ແລະ ຕອນນີ້ກໍໄດ້ເວລາແຕ່ງກິນແລ້ວ ເພາະຫຼານຊາຍທັງສອງຄົນວ່າຢາກເຂົ້າແຮງໆ. ມາເດີທຸກຄົນ ກິນເຂົ້ານຳກັນ. ຫຼັງຈາກກິນເຂົ້າສວຍແລ້ວ, ພວກເຮົາກໍອອກເດີນທາງເລາະເຂົ້າປ່າຕໍ່ ເພື່ອເບິ່ງທຳມະຊາດສັດສາວາສິ່ງ. ແລະ ຄືນນີ້ພວກເຮົາກໍຈະນອນພັກຢູ່ທີ່ນີ້, ບ້ານເຮົາເອີ້ນວ່າສະໜຳນັ້ນເອງ. ອາຫານຕອນຄ່ຳຂອງພວກເຮົາມື້ນີ້ກໍຄືເມນູອົບຂຽດກົບ ແລະ ອ້າຍເຂີຍເພິ່ນກໍໄດ້ເຕົ່າໂຕໜຶ່ງ, ພວກເຮົາຈະແກງໃສ່ໜໍ່ໄມ້ສົ້ມ ເຊິ່ງບໍ່ໄດ້ກິນດົນໆ ປະມານ 5-6 ປີແລ້ວ. ມື້ນີ້ຊິລອງມາຊິມເບິ່ງອີກເທື່ອໜຶ່ງວ່າມັນຊິແຊບສ່ຳໃດ. ມາເດີທຸກຄົນ ກິນເຂົ້າແລງນຳກັນເລີຍ.